ລ້າງຊີ້ນໝູຊິໄປເຮັດກິນຢູ່ຖຽງໄຮ່ ນີ້ໂລໜຶ່ງເຕັມເລີຍໄດ໋. ໃຈນະ ຖືວ່າແຕ່ເຮົານີ້ໂຊກດີແລ້ວ ໜຶ່ງໃນລ້ານແຫຼະແຕ່ເຮົານະ ໂອກາດນ້ອຍນະ. FC ເບິ່ງກໍຝາກຂະໜົມມາໃຫ້ນ້ອງໃຈກິນແດ່ເດີ. ຂະໜົມເຂົ້າຕົ້ມ. ສຸກແລ້ວ. ສຸກແລ້ວບໍ່? ຖົກເບິ່ງ ຫອມ ນ້ຳປາຖົກແລ້ວ ຫອມ ຫອມແລ້ວ. ມາໂລໜຶ່ງກິນສົມຕອນທ່ຽງ. ອ້າຍຢາກກິນລາມປາພຸ້ນແຫຼະ ຈຶ່ງແຊບ. ໃຫ້ເພິ່ນນ້ອຍ ລາມປາແບບບ້ານໆເຮົາ ຕຳໝາກເຜັດ ໃສ່ຫຼາຍໆແດ່ ຊິແຊບໆ ນົວໆແດ່ ໃສ່ແປ້ງນົວຫຼາຍເນາະ ນ້ອງໃຈເນາະ. ເມື່ອຍບໍ່ຮູດເຂົ້າ? ຮະ? ປົກກະຕິແລ້ວເນາະ ເພິ່ນເຄີຍຮູດເຂົ້າຢູ່. ມື້ນີ້ແຮງບໍ່ມີແດດ ແຮງສະບາຍ. ຄັນມື້ໃດແດດ ມັນຊິອົບອ້າວ ອາກາດມັນຈະເຫື່ອເຮົາອອກແດ່ ຄາຍເຂົ້າແດ່. ຄ່ຳພຸ້ນແຫຼະຈັ່ງກັບເນາະ ນ້ອງໃຈເນາະ. ແຕ່ລະມື້ຄ່ຳຈັ່ງກັບເດ້ ກິນເຂົ້າທ່ຽງຢູ່ນີ້ແຫຼະ. ຫຼັງຈາກກິນເຂົ້າແລ້ວພັກຜ່ອນປະມານ 1 ຊົ່ວໂມງນີ້ກະລົງຕໍ່ເດ້. ແມ່ນແລ້ວ. ລົງຕໍ່ເດ້. ໂອ້ຍ ເພິ່ນບ່າຍພຸ້ນຈັ່ງລົງ ອັນນີ້ເຂົາບໍ່ໄດ້ແບບບັງຄັບຕົວເອງເດ້. ແມ່ນແຫຼະ. ຄັນເຮົາຮັບຈ້າງບໍ່ ຫຼືແມ່ນຫຍັງບໍ່ ແມ່ນ ນີ້ເຮັດຂອງຕົວເອງເນາະ ນ້ອງໃຈເນາະ. ດຽວດັງຟືນດັງໄຟ ແລ້ວກໍໄປຫາເຮັດແນວຢູ່ແນວກິນ ກິນທ່ຽງເຂົ້ານຳກັນ ເອີ້ນພໍ່ເອີ້ນແມ່ມາກິນນຳກັນພ້ອມເນາະ. ທີມງານບິນໂດຣນຢູ່ທຸກຄົນ ບິນໂດຣນພາບມຸມສູງຂອງໄຮ່ນ້ອງໃຈ ພຸ້ນລະ ໄປເບິ່ງຢູ່ຊ່ອງບ່າວຕ້ອຍ Channel ພຸ້ນເດີ. ບໍ່ແພງດອກໂດຣນນີ້ທ່ານຜູ້ຊົມເອີຍ 25 ລ້ານກີບ ລົດຈັກຄັນໜຶ່ງ. ອີກ 1 ສັບດາກິນໄດ້ແລ້ວ. ນ້ອງໃຈພາໄປໃສບຸນີ້ນະ? ຖ່າຍເຮົາບໍ່? ນີ້ພາໄປຫຼັງ. ໂອ້ ຄົນຂີ້ຮ້າຍນີ້ກໍຈະເຂົ້າກ້ອງນຳໝູ່ເນາະ. ໂອ້ຍ ຂີ້ຮ້າຍແລ້ວເຂົາເບິ່ງເນາະ. ຫຼໍ່ຄືບ່າວຈ່ອຍແຄ່ນະ. ວ້າ ຫຼໍ່ເດ້ເນາະ ບ່າວຈ່ອຍເນາະ. ໂອ້ ຜູ້ສາວນ້ອຍຫຸ້ມຜຶກ. ບໍ່ນີ້ແຫຼະ ເຮົາເວົ້າເຕັມຄລິບຊິສົມມຸດໄປດົນ. ດຽວກະຮ້ອງຫັ້ນແຫຼະ ດຽວກະຮ້ອງຫັ້ນແຫຼະ ເພາະນ້ຳເຊ ເຊກະຮ້ອງເນາະ. ເຊກະຮ້ອງ ດະກະຮ້ອງ. ຄັນແມ່ນນະ ພາສາທາງບ້ານນະ ຕົງກາກຣອງຫັ້ນແມ່ນຮ້າຍເດ້ຫັ້ນເດ້. ຮ້າຍເດ້ກຣອງນະ. ດະກະຮ້ອງ ດະກະຮ້ອງກັບນ້ຳເຊ. ໂອ້ ນ້ອງໃຈພາເລາະຍ່າງລົງອັນນັ້ນອີກແລ້ວນີ້ເນາະ. ໄປຫຍັງກໍນ້ອງໃຈ? ໝູນໜາມມາແດ່ ໝູນໜາມມາແດ່ຄັບ. ໄປຫຍັງເກາະ? ຮະ? ຕັກນ້ຳເຫລອ? ໄປ ຕັກນ້ຳຄັບ. ຮະ? ເອົາຊີ້ນໝູມາລ້າງຢູ່ພີ້ບໍ່? ເອົາມາບໍ່? ແມ່ນລົງແລ້ວບໍ່? ລືມຊີ້ນໝູເກີຍ. ເອີ ໝໍຈ່ອຍນະ ຂຶ້ນໄປເອົາ. ຕັດໄມ້ປີ້ງກິນ. ຄືໄວ້ສົດບໍ່ໄດ້ໄປ ເປັນເຈັບບໍ່? ເປັນຄົນທີ່ເມຍເດ້. ເວົ້າໄປທັນທີ. ໂອ້ ພານ້ອຍໆໄປຕັດໄມ້ນີ້. ເຈົ້າຊິເຮັດຫຍັງຫັ້ນນ້ອງໃຈ? ໂອ້ຍ ໂອ້ ໄມ້ປີ້ງ. ຕັດຢູ່ໄຮ່ເອົາ. ໄມ້ເຫ້ຍເດ້ ໄມ້ເຫ້ຍຢູ່ໄຮ່ຫັ້ນເດ້. ຕັດໄຮ່ ມີດເຈົ້ານີ້ເຮັດຫຍັງບໍ່ໄດ້ດອກ. ໄມ້ເຫ້ຍ. ໄມ້ໂຕ ໄມ້ຢູ່ ກະບັງຫັ້ນເດ້. ພາໄມ້ຕອນກໍໄດ້ເຮັດແນວປີ້ງ. ບໍ່ ໄມ້ນະກະບັງປີ້ງ ກະບັງລາມປາ. ນີ້ໄມ້ນີ້ພໍດີງາມ ແຕ່ວ່າພາລາວນ້ອຍໂພດ. ນ້ຳຂຸ່ນ. ໂອ້ຍ ນ້ຳຂຸ່ນ. ບໍ່ ໃຊ້ໄດ້ຢູ່ ເປັນຫຍັງ. ລ້າງເນາະ. ລ້າງຄືນ ແລ້ວເຮົາຊິກິນເນາະ. ຍົງ ຍົງ ຍົງ. ໂອ້ ເນາະ ໝູ່ໃຫ້ເພິ່ນ ເພິ່ນໃຫ້ເຮົາເນາະ. ຕຽມໂຕຂະໜາດເດ້. ໂອ້ ສຸກຊອກທຸກມຸມ ພາໄປ. ໄປລ້າງໃສນີ້ກະດັກກະດໍແທ້. ໂອ້ ລ້າງເລີຍ ກໍລ້າງຢູ່ບົນຢາກເດ້. ບ້ານນີ້ກໍໄດ້ຢູ່ຕັກເລີຍ. ສົນໃຈມາລ້າງຖ້ວຍ ລ້າງຖ້ວຍຢູ່ແຄມເຊ. ເຊກຣອງແມ່ນບໍ່? ເຈກ້ອງ ພາສາເພິ່ນວ່າເຈກ້ອງ. ເອົາມາຈັກໃບຖ້ວຍ? ຖ້ວຍກະດົນແລ້ວເນາະ. ຫາແນວຜັດເດ້ ມັນບໍ່ອອກຈະໄດ້. ໂອ້ ອັນ ເອົາດິນຊາຍບໍ່ລ້າງ? ເອົາດິນຊາຍມາຂັດເນາະ. ບໍ່ມີສະໄລເດ້ ບໍ່ມີສະໄລ ແລ້ວເອົາດິນຊາຍປັດເອົາ. ແນ່ ເບິ່ງດູສະອາດບໍ່? ແນ່ ສະອາດຄືກັນ ໃຊ້ໄດ້ຢູ່. ສະໄໝກ່ອນແບບນີ້ແຫຼະ ບໍ່ໄດ້ໃຊ້ສະໄລ ບໍ່ໄດ້ໃຊ້ແຟັບເນາະ. ມັນຍັງບໍ່ມີເດ້ແຕ່ກ່ອນ. ເອົາຊາຍພັດເອົາ. ເປັນວິຖີດັ້ງເດີມເນາະ. ລາວພັດຄັກຈະໄດ້ເນາະ. ລ້າງກ້ອນຫີນອີກ. ແນ່ ຄົນຟ້າຄົນມີດ ຄົນມີດກໍເປັນເນາະ. ລັບມີດ. ໂອ້ ລັບມີດກໍເປັນເລີຍ ທຳມະດາ. ລັບມີດອີກເນາະ ຄົນມີດ ເອົາຫີນນີ້ ໃສ່ຫີນນີ້. ເປັນສາວສະໄໝໃໝ່ທີ່ມີວິຖີຊີວິດແບບດັ້ງເດີມ. ລ້າງຊີ້ນໝູຊິໄປເຮັດກິນຢູ່ຖຽງໄຮ່. ນີ້ໂລໜຶ່ງເຕັມເລີຍເດ້. ປາຢູ່ລຸ່ມພຸ້ນເນາະ. ເອົາລ້າງທຸກຢ່າງກ່ອນ ສະອາດ ເພື່ອຊິເອົາໄວ້ໃຊ້ນະ. ບໍ່ໄດ້ສົ່ງໄດ້ຢູ່ປ່າ ຫາຍາກ. ລ້າງຖົງລ້າງຫຍັງເນາະ ໄວ້ໃຊ້ຢູ່ປ່າມັນຫາຍາກເດ້. ເຮັດຂຽງເດ້ນີ້ເນາະ. ຂຽງ. ເອົາຫີນມັນເປັນຂຽງ ເປັນວິທີດັ້ງເດີມນະ. ສ່ວນຂັ້ນຕອນການຊອຍການຫາ ເຮົາຈະບໍ່ໄດ້ເກັບພາບໃຫ້ເບິ່ງ. ພາບບັນຍາກາດສາວລາວເຮັດກິນເນາະ. ນີ້ຄືພາບບັນຍາກາດສາວລາວເຮັດກິນຢູ່ແຄມນ້ຳເຊ. ໂອ້ ບັນຍາກາດດີຂະໜາດ. ນ້ອງໃຈກໍຂະຫຍັນພ້ອມ ທັງສວຍທັງຂະຫຍັນ. ເຊຫຍັງເຂົາເອີ້ນ ເຊສົມບູນ. ເຊຫຍັງນ້ອງໃຈ? ເຊຫຍັງນ້ອງໃຈ? ເຊກຣອງ. ຮະ? ກຣອງ. ເຊກຣອງ ເຊກຣອງບໍ? ເຊກຣອງ. ເຊກຣອງ. ຊິວ່າເຊກອງຊິກໍບໍ່ໄດ້ເນາະ. ຫັນລີນໄດ້ຫັ້ນ. ເອີ ເຊກຣອງ. ເຊກຣອງ. ພາສາບຣູວ່າດອກຣອງບໍ? ດອກຣອງ. ດອກຣອງ. ໂອ້ ແປວ່າຫຍັງ? ຈັກແຫຼະ. ບໍ່ມີກາແຟເນາະ. ເອີ ເປັນຊື່ສະເພາະຂອງເຊເນາະ. ແປພາສາລາວເດ້? ບໍ່ຮູ້ຄືກັນ. ບໍ່ຮູ້ແປ. ດອກຣອງ. ວິວງາມໆເນາະ ຄືວ່າ ຄັກແລ້ວບັນຍາກາດແບບນີ້ ຕັ້ງແຄມປິ້ງຢູ່ນີ້ກໍຄັກ. ເຮັດເມນູຫຍັງມື້ນີ້? ປີ້ງ ປີ້ງເນາະ. ຕັດຕອນນ້ອຍກໍໄດ້ ເຮັດຕອນໃຫຍ່ໆໂລດ ຈາມເອົາ. ຫິວເຂົ້າແລ້ວໄດ໋ ເລີ່ມຫິວເຂົ້າແລ້ວ. ນ້ອງໃຈຫິວແລ້ວບໍ່? ເກືອແປ້ງນົວຄົບໝົດແລ້ວບໍ່? ບັນຍາກາດນ້ຳເຊບ້ານເພິ່ນ ເຊນີ້ແຫຼະ ພານ້ອງໃຈນ້ອງມອມມາຫາກິນ. ແລ້ວບໍ່? ຕຸກນ້ຳກໍຢູ່ໃສ? ຈັກແລ້ວ ຕຸກນ້ຳຢູ່ໃສ? ໄປ ບາດນີ້ເມືອເຮືອນ ຕັກກະຕຸກນ້ຳຢູ່ໃສມາຫາຍນ້ຳກິນບາດນີ້ ຫາຍນ້ຳ. ໂອ້ ຫັນໜ້າມາພີ້ເດີນ້ອງໃຈເດີ. ໂອ້ ໄປເອົາຢູ່ກາງເຄິ່ງໄດ້ນ້ຳກິນເດີ. ຕັກນ້ຳມາໄປໃຊ້ໃຫ້ນ້ຳກິນ. ນ້ອງໃຈເພິ່ນກຳລັງຕັກນ້ຳໄປໃຊ້ຢູ່ຖຽງ ຕັກນ້ຳເຊ. ໂອ້ ຝົນກໍຕົກແລ້ວເນາະ ບາດນີ້ເນາະ. ພໍດີບັນຍາກາດກໍຝົນຕົກພໍດີເນາະ. ບັນຍາກາດຝົນຕົກ. ບໍ່ເອົາຫຼາຍແລ້ວ ເອົາພໍດີອັນ ພໍແລ້ວ ນີ້ຖືງ່າຍ. ຫາໄມ້ປີ້ງຢູ່ຖຽງພຸ້ນຕໍ່ອີກບັດນີ້. ໄປ ເມືອຕັດໄມ້ເຮັດໄດ້ຈັ່ງໃດ ພ້າຊ່ຳນີ້. ຮະ? ຕັດໄມ້. ໂອ້ ໃຫ້ບ່າວຈ້ອຍຕັດ ໃຫ້ຕັດ. ໂອເຄ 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 ໄຫວບໍ່? ມີດເຈົ້ານີ້ໄຫວບໍ່? ໄຫວ. ເອົາໄປ ເຮັດ ລ້າງຊີ້ນໝອກຊີ້ນໝູ ແລ້ວກໍມາລາມປາ ລາມປາ ແລ້ວກໍປີ້ງຊີ້ນໝູອີກ. ລາມປາເນາະ ປາຫຍັງນີ້? ປາຂາວເຮົານີ້ບໍ່? ປາຫຍັງນ້ອງໃຈ? ຊິໄດ້ບໍ່ເຫັນເຕັມໆ. ລ້າງໝູລ້າງຫຍັງແລ້ວກໍມາປີ້ງຊີ້ນໝູອີກ. ນ້ອງໃຈຫິວເຂົ້າແລ້ວທ່ານຜູ້ຊົມ. ມື້ເຊົ້ານີ້ໄດ້ກິນເຂົ້າເຊົ້າຢູ່ບໍ່? ກິນໜ້ອຍດຽວ. ກິນໜ້ອຍດຽວ. ອ້າຍກໍກິນໜ້ອຍດຽວ ອ້າຍກິນພໍແຕ່ອຸ່ນທ້ອງຄືກັນ. ມາກິນແຊບໆຢູ່ນີ້ເນາະ ນ້ອງໃຈເນາະ. ນ້ອງໃຈຄົນສວຍຂະຫຍັນເນາະ ເພິ່ນກະມື້ນີ້ມາຫຸດເຂົ້າຊ່ອຍພໍ່ແມ່ ເຮັດກິນຖ້າພໍ່ແມ່ອີກ. ຈັກໜ້ອຍກໍເມືອ ຕອນບ່າຍນີ້ເມືອເຮັດຢູ່ ໜຶ້ງເຂົ້າຢູ່ເຮືອນນີ້ແຫຼະເນາະຫຼານເນາະ. ເພື່ອຊິເອົາໄວ້ກິນແລງເດ້. ເພິ່ນຕ້ອງເມືອກ່ອນເດ້. ເມືອກ່ອນ ເມືອເຮັດກິນແລງ ເມືອໜຶ້ງເຂົ້າໜຶ້ງນ້ຳເດ້. ໂອ້ ໄດ້ລູກສາວສວຍຂະຫຍັນ ກໍຖືວ່າເປັນບຸນວາສະໜາເພິ່ນເນາະ. ເປັນ ສາວງາມເນາະ ເປັນບຸນວາສະໜາພໍ່ແມ່ໄດ໋. ນ້ອງໃຈກໍມີນ້ອງຫຼາຍຄົນຢູ່ໄດ໋. ຖ້າໄດ້ລູກຂະຫຍັນອີກນີ້ກໍໄດ້ລູກສວຍຂະຫຍັນ ແລ້ວກໍຖືວ່າເປັນບຸນວາສະໜາຂອງພໍ່ແມ່ນະ. ພໍ່ແມ່ນີ້ຖືວ່າໄດ້ແຕ່ລ້ຽງລູກຂຶ້ນມາລະ. ສຽງໃຫ້ນ້ອງໃຈນີ້ ຖືວ່າແຕ່ເຮົານີ້ໂຊກດີແລ້ວ ໜຶ່ງໃນລ້ານແຫຼະແຕ່ເຮົາ. ໂອກາດນ້ອຍນະ. FC ເບິ່ງກໍຝາກຂະໜົມມາໃຫ້ນ້ອງໃຈກິນແດ່ເດີ. ຝາກຂະໜົມເຂົ້າຕົ້ມແດ່. ນ້ອງໃຈກຳລັງພິກຊີ້ນໝູຢູ່. ໂອ້ ຫອມເດ້ ນ້ອງໃຈເຮັດແຊບໆແບບນີ້. ລາມປາ ຫອມຜ່ານກ້ອງໄດ້ບັດນີ້. ທະລຸກ້ອງເລີຍນະ. ມານັ່ງກິນຢູ່ນີ້ ໂອ້ ບັນຍາກາດຊິວໆ ບັດນີ້. ບ້ານໆເນາະນ້ອງໃຈເນາະ. ບັນຍາກາດຝົນຕົກ. ສູ້ໆເດີນ້ອງໃຈເດີ ອ້າຍກໍຫິວເຂົ້າຄືກັນ. ເອົາ ດຽວໄດ້ກິນແລ້ວ. ນ້ອງໃຈກໍຫິວ ອ້າຍກໍຫິວຄືກັນ. ອົດທົນ ອົດທົນ ລຸກຂຶ້ນກໍຄືໜ້າມືດເລີຍ. ອົດເອົາ ອົດເອົາ ໄດ້ກິນ. ຍ່າງໄປບໍ່ໄຫວແລ້ວ ຍ່າງໄປໃສກະເຫັນໃຈຜູ້ເຖົ້າແດ່ດອກ ມີແຕ່ຜູ້ເຖົ້າທັງໝົດຢູ່ນີ້. ເນາະ ທີມງານເຮົາກໍຊ່າງເວົ້າຊ່າງວ່າແລ້ວເນາະ. ເວົ້າຫຍອກນ້ອງໃຈ. ຄວັນໄຟກໍປານນັ້ນເອີຍ ທ່ານຜູ້ຊົມເນາະ. ນີ້ລາມປ່າແລ້ວເນາະ ເພິ່ນລາມປ່າ ໜຶ້ງເຂົ້າເຝົ້າໄຟນ້ອງໃຈ. ຈັກໜ້ອຍເພິ່ນກໍເມືອ ບ່າຍໆ ເພິ່ນກໍກັບໄປພ້ອມທີມງານເຮົານະ ໄປໜຶ້ງເຂົ້າລ້າງຖ້ວຍຢູ່ເຮືອນແລ້ວ ຖ້າພໍ່ຕາແມ່ ວຽກຫຼາຍອີ່ຫຼີນ້ອງໃຈ. ໃຄແນ່ແຕ່ເພິ່ນບໍ່ໄດ້ຫາບນ້ຳຄືແຕ່ເກົ່າແລ້ວ. ບໍ່ໄດ້ຫາບນ້ຳຕຳເຂົ້າ ບໍ່ໄດ້ຕຳເຂົ້າແລ້ວ. ດີໜ້ອຍໜຶ່ງ ເນາະ ໜຶ້ງເຂົ້າ ເຮັດຢູ່ເຮັດກິນຖ້າພໍ່ແມ່ອີກ. ຫາບນ້ຳກິນ. ໂອ້ ນ້ຳກິນຍັງຫາບບໍ່? ອໍ ບໍ່ໄດ້ເອົາໝາກນ້ຳເຕົ້າປຸງມາໃຫ້ນ້ອງໃຈເນາະ. ນ້ອງໃຈຫາບໝາກນ້ຳເຕົ້າບໍ່? ອະລ່ວຍແມ່. ອະລ່ວຍ ອະລ່ວຍ ອະຣຽງຫຍັງແຫຼະ ອະຣຽງຕະໝໍ. ບໍ່ນັ້ນນະ ຮູ້ ອະຣຽງຕະໝໍ ອະຣຽງຕະໝໍ. ເພິ່ນເຮັດຢູ່ເຮັດກິນ ສາວບ້ານໆ. ກຸ້ງລະແມ່ນຫຍັງເກາະ ພາສາກູ ກຸ້ງນະ? ອະຊວມ. ຮະ? ກຸ້ງລະອະຊວມ ແມ່ນບໍ່? ພຸດຈິລໍລະແມ່ນຫຍັງ? ປິອະຣີດບໍ່? ປິອະຣີດ ປິອະຣີດ. ໃກ້ຈະສຸກ. ຫັນລີດໃນພາສາ ປິອະຣີດ ປິອະຣີດ ປິອະຣີດ. ຈິລໍນີ້ປະຣີດບໍ່ນ້ອງໃຈ? ຕ້ອງຫັນລີດເນາະເຮີ້ຍ. ອະໂຣຍ ອະໂຣຍ. ພາສາຕາໂອ້ຍອະໂຣຍ. ບໍ່ຄືກັນເດີ. ພາສາລາວລະຈິລໍ ປິອະຣີດ. ພາສາໄທລະຈິໂປມ. ຈິໂປມບໍ່ໄທ? ຈິໂປມ. ນ້ອງໃຈກຳລັງເຮັດຄໍໝູຍ່າງກິນຢູ່ຖຽງນາ. ຄໍໝູຍ່າງ ແລ້ວກໍ ຖຽງໄຮ່ເນາະ ລາມປາ. ນ້ອງໃຈມາຮູດເຂົ້າໄຮ່ ລາມປາໃສ່ກະບັງ. ສຸກແລ້ວ. ສຸກແລ້ວບໍ່? ໂທ້ ເບິ່ງ ຫອມ. ລາມປາໂທ້ແລ້ວ ຫອມ. ຫອມແລ້ວເພິ່ນວ່າ. ໂອ້ ຫອມເລີຍ ໂຄດເນາະ. ໂອ້ ກຸ້ມເລີຍ. ມື້ນີ້ມີ ເຂົ້າກ້ອງເລີຍເດ້ ຫອມນີ້. ປີ້ງຊີ້ນໝູກັບລາມປາບໍ ປາຂາວເນາະ. ພໍ່ເພິ່ນໄປໃສ່ມອງບໍ່? ຖອກແລ້ວກະບັງເລີຍເນາະ ລາມເຮົາບໍ່ທັນຊ້ຳເຮົາ. ແຕ່ວ່າ ກັນນະ. ໂອ້ ນ້ອງເພິ່ນກໍຫິວ ພາບບັນຍາກາດຕອນນີ້ຖືວ່າສຸດຍອດເລີຍ. ຖ້າມີຕຳບັກຖົ່ວໃສ່ນີ້ຄືຊິຄັກເນາະ. ແຊບ. ສຸດຍອດເລີຍ ບໍ່ມີບ່ອນຕິເລີຍ ຄັນໄດ້ຕຳບັກຖົ່ວ. ຫອມໆເລີຍ. ນີ້ ຍົກຂຶ້ນມາໄດ້ລະ. ວ້າວ ເປັນຕາກິນ ເປັນຕາກິນອີ່ຫຼີ. ແຊບໆໆໆ. ແຈ່ວມີແລ້ວບໍ່ລະ? ມີແລ້ວ. ຕຳແລ້ວ. ໂອ້ ຕຳແລ້ວເລີຍ. ມາ ມາ ມາກິນເຂົ້ານຳກັນພີ່ນ້ອງເອີຍ. ເດີ ກິນເຂົ້ານຳກັນ. ມາກິນເຂົ້ານຳກັນເດີ. ນີ້ເດ້ ອ້າຍເອົາຂຶ້ນມາ. ເອົາລະ ພໍ່ແມ່ພີ່ນ້ອງ ຂອງຢູ່ຂອງກິນເຮົາສຸກແລ້ວ. ນ້ອງໃຈເອີ້ນເພິ່ນມາກິນເຂົ້ານຳແດ່. ມາເດີ ກິນເຂົ້າກັບນ້ອງໃຈຢູ່ຖຽງ. ໂອ້ ຖຽງໄຮ່. ບັນຍາກາດແບບນີ້ຖືວ່າສຸດຍອດ. ມາເດີທຸກຄົນເດີ ມາກິນເຂົ້ານຳກັນນີ້. ບັນຍາກາດຢູ່ໄຮ່ຢູ່ນາຂອງນ້ອງໃຈເນາະ. ມາ ມາກິນເຂົ້ານຳກັນ. ຊີ້ນໝູກໍແຊບເນາະ. ແຊບເອີຍ ແຊບທຸກຢ່າງເນາະ. ສອງຄົນນີ້ເພິ່ນຈັ່ງຮູດໄປຮອດໃສລະ? ທັງພໍ່ນ້ອງໃຈກັບແມ່ເພິ່ນຍັງບໍ່ໄດ້ເຂົ້າມາກິນນຳກັນເດີ. ຍັງຮູດເຂົ້າອີກ. ເພິ່ນໃຫ້ແຂກກິນກ່ອນໃຫ້ເນາະ. ພໍດີປີ້ງນ້ຳຕົກເນາະ ແຊບເນາະ. ຄັນແຫ້ງຫຼາຍບໍ່ແຊບເນາະ. ປີ້ງນ້ຳຕົກຕາດ. ແຖວນີ້ບໍ່ມີໝູປ່າເນາະນ້ອງໃຈເນາະ ບໍ່ໄດ້ກິນຊີ້ນໝູປ່າ. ໂອ້ ຄັກເລີຍ. ຊ່ວງນີ້ແຫຼະໝູປ່າອອກມາຫາກິນ. ສ່ວນຫຼາຍຢູ່ເດ້ ເຂົາຂາຍ ເຂົາບໍ່ກິນ. ໂອ້ ເຂົາຂາຍເນາະ. ຫິວເຂົ້າເຕັມທີ່. ຂາຍໂຕໜຶ່ງ. ມາທຸກຄົນ ກິນເຂົ້ານຳກັນເດີ. ມີບຸນມີວາສະໜາຈັ່ງໄດ້ມານັ່ງພາເຂົ້ານຳກັນເດ້. ຄັນບໍ່ແລ້ວ ບໍ່ໄດ້ມາເດ້. ວາສະໜາບໍ່ເຖິງກັນ ແລ້ວກໍບໍ່ໄດ້ນັ່ງນຳກັນ. ຍາກເອີຍ. ຄືຊຸມເຮົານີ້ກັບນ້ອງໃຈນີ້ ຊາດທີ່ແລ້ວອາດຈະເປັນພີ່ເປັນນ້ອງກັນ. ປີນີ້ຈັ່ງໄດ້ວ່າໄປນຳກັນ ຫຼືວ່າຫາເງິນນຳກັນເນາະ. ໄດ້ນຳກັນ. ໄປເອີ. ໄດ້ນຳກັນ. ທຸກໆ ແຕ່ນ້ອງເອົາຜົວກ່ອນເນາະ.